ຊີວະປະຫວັດຫຍໍ້ຂອງອາຈານ ສໍແສງ ສິລິວັນ. ເພິ່ນເລີ່ມຮ້ອງເພງແຕ່ປີ 1953 ໄປຊ່ອຍເຊຍລຳວົງບຸນວັດບ້ານຫົວຂົວ ຫຼັກ 22 ທາງໄປໂພນໂຮງ. ເພິ່ນເລີ່ມແຕ່ງເພງແຕ່ປີ 1955. ເພງທຳອິດທີ່ແຕ່ງແມ່ນເພງສາວງາມສະໄໝນີ້. ເພິ່ນເລີ່ມເຂົ້າສູ່ວົງການສິລະປິນປີ 1956 ໂດຍເຂົ້າຮ່ວມວົງດົນຕີຄະນະປະສານມິດ ແລະ ຂຶ້ນຂັບຮ້ອງເພງສາວງາມສະໄໝນີ້ທີ່ເພິ່ນແຕ່ງເອງນັ້ນແຫຼະ ເສັງໄດ້ທີສອງ. ປີ 1957 ຂຶ້ນຮ້ອງເພງເສັງຄູ່ກັບນາງມະນີວັນ ໃນເພງຜົວເບີເມຍໄພ້ ແລະ ເພງໜ້າທີ່ພາຈາກ ໄດ້ຮັບລາງວັນທີໜຶ່ງທັງສອງເພງ ຈຶ່ງມີກຳລັງໃຈແຕ່ງເພງຕະຫຼອດມາ. ເພິ່ນເລີ່ມສົ່ງເສີມນັກຮ້ອງ ຫຼືວ່າປັ້ນນັກຮ້ອງ ປີ 1959 ໄດ້ມອບເພງກ້ຽວສາວເງິມໃຫ້ທ່ານ ຄຳເຕີມ ສະໂນບານ ຮ້ອງຄູ່ກັບນາງ ຊິມາລີ ເສັງໄດ້ທີໜຶ່ງ. ຈາກນັ້ນເພງທີ່ມອບໃຫ້ຄຳເຕີມຮ້ອງເສັງກໍໄດ້ລະດັບລາງວັນທີໜຶ່ງເລື້ອຍໆມາ. ຕໍ່ມາໄດ້ມອບເພງກຸຫຼາບແທນກາຍ ໃຫ້ນາງສົມຟອງເປັນຜູ້ຮ້ອງ ເສັງກໍໄດ້ທີໜຶ່ງ. ມອບເພງຄັ້ງໜຶ່ງທີ່ຝັ່ງເຊວັນ ໃຫ້ທ່ານ ສຸມົນທາ ສິລິມະໂນທຳ ເປັນຜູ້ຮ້ອງ ເສັງກໍໄດ້ທີໜຶ່ງ. ເພງຢ່າກຽດກັນ ມອບໃຫ້ທ່ານ ນິດ ວິຈິດຕະວົງ ຮ້ອງ ເສັງກໍໄດ້ທີໜຶ່ງ. ເພງໃຈໜໍໃຈ ມອບໃຫ້ທ່ານ ຈັນທະລາ ອຸເທນສັກດາ ຮ້ອງ ເສັງກໍໄດ້ທີໜຶ່ງ ແລະ ຍັງມີອີກຫຼາຍໆເພງ. ບັດນີ້ມາເວົ້າເຖິງຊີວິດ ແລະ ອາຊີບຂອງທ່ານ. ເລີ່ມປີ 1961 ຮຽນຈົບດົງໂດກ ແລ້ວໄປເປັນຄູສອນຢູ່ໂຮງຮຽນສີຖານເໜືອ ແຂວງວຽງຈັນ. ປີ 1962 ໄປເປັນທະຫານກົມປະສານງານ ໄດ້ຊັ້ນນາຍຮ້ອຍ ແລ້ວໄປຝຶກຝົນວິຊາການທີ່ດອນຕິ້ວ. ຕໍ່ມາປີ 1963 ໄປສູ່ສະໜາມຮົບທີ່ໝູ່ບ້ານເຊວັນ ພາກໃຕ້ຂອງລາວ ຈຶ່ງໄດ້ແຕ່ງເພງຄັ້ງໜຶ່ງທີ່ຝັ່ງເຊວັນ ແລະ ເພງສະຫວັນແດນຮັກ. ປີ 1964 ກົມປະສານງານຖືກລົບລ້າງຍຸບໄປ ຈຶ່ງໄດ້ປ່ຽນໄປເປັນຕຳຫຼວດ. ປີ 1965 ໄປອົບຮົມວິຊາຕຳຫຼວດທີ່ປະເທດມາເລເຊຍ. ກັບມາກໍໄດ້ເຂົ້າອົບຮົມວິຊາກົດໝາຍທີ່ສະຖາບັນກົດໝາຍວຽງຈັນ. ປີ 1966 ໄດ້ໄປອົບຮົມວິຊາການຕຳຫຼວດທີ່ປະເທດຝຣັ່ງເສດ. ປີ 1968 ໄປອົບຮົມວິຊາການຕຳຫຼວດທີ່ປະເທດໄທ. ກັບມາກໍໄດ້ເຮັດການຕຳຫຼວດຢູ່ກອງສືບສວນກາງ ແລະ ປີ 1971 ຈຶ່ງຍ້າຍໄປປະຈຳການຢູ່ກອງປາບພິເສດນະຄອນບານ ຈົນເຖິງປີ 1975 ບ້ານເມືອງມີການປ່ຽນແປງ ຈຶ່ງໄດ້ຖືກຈັບໄປສຳມະນາທີ່ເມືອງວຽງໄຊ ແຂວງຫົວພັນ ເປັນເວລາ 13 ປີ ຈຶ່ງຖືກປ່ອຍມາ. ປີ 1991 ໄດ້ເດີນທາງໄປຢາມລູກຊາຍກົກທີ່ອາເມລິກາ ແລ້ວກໍຂໍຢູ່ອາເມລິກາຕໍ່ ບໍ່ກັບບ້ານເລີຍ. ປີ 1995 ໄດ້ແຕ່ງງານໃໝ່ກັບນາງ ພະນິດາ ຈິດທະພົງ. ແລະ ຢູ່ຮ່ວມກັນຈົນເຖິງວັນສຸດທ້າຍຂອງເພິ່ນ. ວັນທີ 18 ເດືອນ 2 ປີ 2023 ທີ່ເມືອງພອດແລນ ລັດໂອຣິກອນ ປະເທດອາເມລິກາ.